ແຊ່ໝາກຈອງຕ້ອງໃຊ້ເວລາຈັກນາທີ? ຄລິບນີ້ມີຄຳຕອບ. ຫຼັງຈາກ 25 ນາທີຜ່ານໄປເນາະ ໝາກຈອງເຮົາກໍບານຖືວ່າເຕັມທີ່ແລ້ວເນາະ ກະເຫຼືອອີກ 5 ນາທີ ກະປະມານ 30 ນາທີ ກະແມ່ນໝາກຈອງບານສົມບູນແມ່ນເນາະ. ເດີພີ່ນ້ອງເດີ ໄດ້ຄຳຕອບແລ້ວເນາະ ໃຊ້ເວລາຢູ່ 25 ຫາ 30 ນາທີເນາະ ກະແມ່ນຈະບານເຕັມທີ່ແບບນີ້.